ມາຕໍ່ກັນທີ່ຂ່າວ. ກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າເມືອງປະທຸມພອນ ຄັ້ງທີ 2 ສະໄໝທີ 5 ພ້ອມມອບໃບຢັ້ງຢືນສາມດີຫົກຮັກສາ. ວັນທີ 28 ກໍລະກົດ 2026 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງປະທຸມພອນ, ສະຫະພັນນັກຮົບເກົ່າເມືອງປະທຸມພອນ ໄດ້ຈັດກອງປະຊຸມຄົບຄະນະບໍລິຫານງານຄັ້ງທີ 2 ສະໄໝທີ 5 ເພື່ອຕີລາຄາຜົນການຊີ້ນຳນຳພາ ແລະ ຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ 2026 ພ້ອມທັງກຳນົດທິດທາງ ແລະ ແຜນວຽກສຳຄັນສຳລັບ 6 ເດືອນທ້າຍປີ 2026. ໃຫ້ກຽດເຂົ້າຮ່ວມໂດຍສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນ ແລະ ເປັນປະທານກອງປະຊຸມ, ພ້ອມດ້ວຍສະຫາຍ ພັນໂທ ຄຳແສນ ພົດຈະນະກິດ ຮອງປະທານສະຫະພັນນັກຮົບເກົ່າແຂວງຈຳປາສັກ, ສະຫາຍ ພັນໂທ ຄຳແອງ ພັນທະວົງ ປະທານສະຫະພັນນັກຮົບເກົ່າເມືອງປະທຸມພອນ, ພ້ອມດ້ວຍຄະນະບໍລິຫານງານຕາງໜ້າອົງການຈັດຕັ້ງມະຫາຊົນຂອງເມືອງ ແລະ ປະທານຮາກຖານໜ່ວຍສະຫະພັນນັກຮົບເກົ່າທົ່ວເມືອງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ບັນດາຜູ້ແທນໄດ້ຮັບຟັງການຜ່ານບົດສະຫຼຸບການດຳເນີນວຽກງານ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຜ່ານເນື້ອໃນການເຄື່ອນໄຫວຂໍ້ແຂ່ງຂັນຫົກຮັກສາ, ຜ່ານຂໍ້ຕົກລົງຂອງສະຫະພັນນັກຮົບເກົ່າແຫ່ງຊາດລາວ ວ່າດ້ວຍການແບ່ງຄວາມຮັບຜິດຊອບ, ຮັບຟັງຄຳແນະນຳກ່ຽວກັບວຽກງານກວດກາ ແລະ ຄຸ້ມຄອງສະມາຊິກສະຫະພັນນັກຮົບເກົ່າ ເພື່ອເປັນພື້ນຖານໃນການຈັດຕັ້ງປະຕິບັດວຽກງານໃນໄລຍະຕໍ່ໄປ. ໃນໂອກາດດຽວກັນກໍໄດ້ຈັດພິທີມອບໃບຢັ້ງຢືນສາມດີຫົກຮັກສາຂອງສະຫະພັນນັກຮົບເກົ່າແຫ່ງຊາດລາວ ໃຫ້ແກ່ສະມາຊິກ ແລະ ຮາກຖານທີ່ມີຜົນງານດີເດັ່ນ ເພື່ອເປັນຂວັນກຳລັງໃຈ ແລະ ສົ່ງເສີມຂະບວນການແຂ່ງຂັນໃຫ້ຂະຫຍາຍຕົວຢ່າງກວ້າງຂວາງ. ພາຍຫຼັງການຜ່ານເນື້ອໃນຕ່າງໆ, ບັນດາຜູ້ເຂົ້າຮ່ວມໄດ້ປະກອບຄຳເຫັນ ແລະ ຂໍ້ສະເໜີຢ່າງສ້າງສັນ, ໂດຍສຸມໃສ່ການຍົກສູງຄຸນນະພາບການນຳພາ, ຄວາມເຂັ້ມແຂງຂອງອົງການ ແລະ ການເຄື່ອນໄຫວຂອງຮາກຖານໃຫ້ມີປະສິດທິຜົນສູງຂຶ້ນ. ກອງປະຊຸມຍັງໄດ້ພິຈາລະນາ ແລະ ຮັບຮອງເອົາບັນດາເນື້ອໃນສຳຄັນ ຕາມທີ່ໄດ້ກຳນົດໄວ້ໃນວາລະຂອງກອງປະຊຸມ. ສະຫາຍ ພັນໂທ ຄຳແສນ ພົດຈະນະກິດ ຮອງປະທານສະຫະພັນນັກຮົບເກົ່າແຂວງຈຳປາສັກ ໄດ້ມີຄຳເຫັນຊີ້ນຳ ໂດຍເນັ້ນໃຫ້ຄະນະບໍລິຫານງານສະຫະພັນນັກຮົບເກົ່າທຸກຂັ້ນ ສືບຕໍ່ເສີມຂະຫຍາຍຂະບວນການຫົກຮັກສາ, ເພີ່ມທະວີຄວາມເຂັ້ມແຂງຂອງອົງການ ແລະ ປະຕິບັດໜ້າທີ່ຕາມຫຼັກການ ແລະ ລະບຽບຂອງສະຫະພັນຢ່າງເຂັ້ມງວດ. ໃນຕອນທ້າຍ, ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງປະທຸມພອນ ໄດ້ກ່າວມີຄຳເຫັນຊີ້ນຳ ໂດຍຍ້ອງຍໍຜົນສຳເລັດທີ່ສະຫະພັນນັກຮົບເກົ່າເມືອງບັນລຸໄດ້ໃນໄລຍະຜ່ານມາ, ພ້ອມເນັ້ນໃຫ້ສືບຕໍ່ຮັກສາຄວາມສາມັກຄີ, ຍຶດໝັ້ນໃນອຸດົມການປະຕິວັດ, ເພີ່ມທະວີສ້າງອົງການໃຫ້ເຂັ້ມແຂງຮອບດ້ານ, ພ້ອມປຸກລະດົມສະມາຊິກນັກຮົບເກົ່າໃຫ້ເປັນແບບຢ່າງທີ່ດີໃນການປະກອບສ່ວນພັດທະນາທ້ອງຖິ່ນ, ສ້າງຄວາມໝັ້ນຄົງທາງດ້ານການເມືອງ ແລະ ສັງຄົມ ໃຫ້ບັນລຸຕາມເປົ້າໝາຍທີ່ວາງໄວ້.